ສະບາຍດີພີ່ນ້ອງທຸກຄົນ. ປະເທດໄທເປັນປະເທດໜຶ່ງທີ່ມີຊັບພະຍາກອນແຫຼ່ງທ່ອງທ່ຽວທາງທຳມະຊາດຫຼາຍທີ່ສຸດພີ່ນ້ອງ. ບໍ່ວ່າຈະເປັນພູເຂົາ, ນ້ຳຕົກຕາດ, ຊົນນະບົດ, ການທ່ອງທ່ຽວທາງທະເລ, ເກາະດອນຕ່າງໆ ແລ້ວກໍຍັງມີສະຖາປັດຕະຍະກຳ, ວັດຖຸບູຮານ, ວັດວາອາຮາມ, ມີສິລະປະ, ປະເພນີ, ຮີດຄອງຕ່າງໆ ຫຼາຍທີ່ສຸດພີ່ນ້ອງ. ປະເທດໄທກໍເປັນອີກປະເທດໜຶ່ງທີ່ມີຊາວໂລກເຂົ້າມາທ່ອງທ່ຽວ ແລ້ວກໍເປັນຈຸດໜຶ່ງທີ່ໜ້າທ່ອງທ່ຽວຂອງທົ່ວໂລກ. ແຕ່ມີຈຸດໜຶ່ງຢາກຈະຖາມຄົນໄທ ແລະ ຄົນລາວ, ເປັນຫຍັງຄົນໄທຈຳນວນໜຶ່ງຈຶ່ງບໍ່ຢາກທ່ຽວປະເທດໄທ? ທັງໆປະເທດໄທອຸດົມສົມບູນຫຼາຍທີ່ສຸດພີ່ນ້ອງ ເລື່ອງການທ່ອງທ່ຽວ. ເປັນຫຍັງພີ່ນ້ອງຄົນໄທຈຶ່ງຢາກຈະມາທ່ຽວແຕ່ປະເທດລາວ? ນີ້ແຫຼະພີ່ນ້ອງ ຄືຄຳຖາມ. ສ່ວນຫຼາຍຈະເປັນຄົນໄທພາກອີສານ ບໍ່ຢາກໄປທ່ຽວປະເທດໄທ, ຢາກຈະມາທ່ຽວແຕ່ປະເທດລາວ. ໄດ້ມາແລ້ວ ຢາກມາອີກ, ມາທຸກໆປີພີ່ນ້ອງ, ຢາກຈະເຫັນຕະຫຼອດ. ຢາກໃຫ້ພີ່ນ້ອງເຂົ້າມາຟັງຄລິບນີ້ພີ່ນ້ອງ, ເຫດຜົນໃດຄົນໄທພາກອີສານຈຶ່ງຢາກຈະມາທ່ຽວແຕ່ປະເທດລາວ? ມາຟັງທາງນີ້. ຫຼາຍຄົນຖາມວ່າ ເປັນຫຍັງເປັນຄົນໄທ ຄືບໍ່ທ່ຽວເມືອງໄທ? ມາທ່ຽວຫຍັງເມືອງລາວ? ຄືມາລາວດູແທ້? ເມືອງໄທ ສະຖານທີ່ທ່ອງທ່ຽວບັກຫຼາຍ, ບໍ່ວ່າຊິເປັນສະຖານບັນເທີງ, ພູເຂົາກະຫຼາຍ, ນ້ຳຕົກກະສວຍ, ທະເລເມືອງໄທກະສວຍ. ຜົມຂໍອະນຸຍາດຕອບຕົງນີ້ເລີຍນະຄັບວ່າ ສິ່ງທີ່ທຸກທ່ານຖາມມານັ້ນ ຜົມເຫັນດູຈົນຊິນຕາເບິດແລ້ວ. ການທີ່ເຮົາເກີດມາທ່າມກາງເມືອງທີ່ຈະເລີນ ມັນກໍບໍ່ໄດ້ແປວ່າເຮົາຊິມີຄວາມສຸກສະເໝີໄປ. ຍິ່ງເມືອງຈະເລີນໄປເທົ່າໃດ ຈິດໃຈຄົນເຮົາກໍຕ່ຳລົງໄປເທົ່ານັ້ນ. ອັນນີ້ບໍ່ໄດ້ວ່າໃຜເນາະຄັບເນາະ, ຜົມແຄ່ເວົ້າອອກມາຈາກຄວາມຮູ້ສຶກຂອງເຈົ້າຂອງ. ຜົມນັ້ນເປັນຄົນຮ້ອຍເອັດ, ເປັນຄົນພາກອີສານຂອງປະເທດໄທ. ຕອນນ້ອຍໆ ໄປເຮັດງານຢູ່ກຸງເທບ, ເຄີຍທະເລາະກັນກັບໝູ່ຄົນກຸງເທບ. ເຂົາດ່າຜົມວ່າ ໄອ້ລາວ ມຶງກັບປະເທດມຶງໄປເລີຍໄປ. ກໍລະນີນີ້ຂໍຢ່າດຣາມາກັນເດີຄັບ. ມັນບໍ່ໄດ້ເປັນຄົນໄທສູ່ຄົນທີ່ຄິດແບບນັ້ນ. ມັນມີແຄ່ພຽງກຸ່ມເລັກໆເທົ່ານັ້ນ ທີ່ເປັນຄົນຈິດໃຈຄັບແຄບ. ສ່ວນໃຫຍ່ແລ້ວຄົນໄທເຮົານັ້ນມີນ້ຳໃຈ. ຫຼັງຈາກມື້ນັ້ນ ໂຕຜົມເອງກໍເກີດຄວາມສົງໄສຢູ່ໃນໃຈມາຕະຫຼອດ ວ່າເປັນຫຍັງເຂົາຄືເອີ້ນເຮົາວ່າໄອ້ລາວ ແຖມຍັງໄລ່ເຮົາກັບປະເທດອີກ. ຊຶ່ງຜົມເອງກໍເປັນຄົນໄທ ເກີດຢູ່ແຜ່ນດິນໄທ. ຜົມກໍເລີຍງົງວ່າ ເຂົາຊິໄລ່ຜົມໄປໃສ? ສຸດທ້າຍກໍກາຍເປັນຄຳຖາມຢູ່ໃນໃຈຜົມຕະຫຼອດ. ກັບມາຮອດບ້ານ ຜົມກໍມາເວົ້າສູ່ພໍ່ສູ່ແມ່ຜົມຟັງ. ພໍ່ກັບແມ່ຜົມກໍບອກວ່າ ບໍ່ຕ້ອງໄປຄຽດໃຫ້ເຂົາດອກຫຼ້າ, ເຮົາກໍເປັນລາວອີ່ຫຼີຄືເຂົາວ່ານັ້ນລະ. ແຕ່ເຮົາເປັນຄົນລາວຝັ່ງໄທ, ບໍ່ໄດ້ເປັນຄົນລາວຝັ່ງລາວ. ເວົ້າເລື່ອງອະດີດນັ້ນ ມັນບໍ່ມີໃຜເກີດທັນດອກ. ອະດີດມັນເປັນເລື່ອງຂອງຄົນໂບລານ. ພວກເຮົາເປັນຄົນລຸ້ນໃໝ່ ກໍຢູ່ກັບປັດຈຸບັນ. ປັດຈຸບັນນັ້ນເຮົາເປັນຄົນໄທ, ບໍ່ມີໃຜຊິມາໄລ່ເຮົາໄປໃສໄດ້ດອກລູກ. ຫຼັງຈາກນັ້ນ ຜົມກໍເລີ່ມຄົ້ນຄວ້າຫາຂໍ້ມູນປະຫວັດຄວາມເປັນມາຂອງກຸ່ມຄົນອີສານໃນປະເທດໄທ, ຊຶ່ງມີປະຊາກອນທັງເບິດ 21.8 ລ້ານຄົນ ໃນ 20 ຈັງຫວັດພາກອີສານຂອງປະເທດໄທ, ຊຶ່ງກຸ່ມຄົນອີສານນັ້ນປະກອບໄປດ້ວຍ 13 ຊົນເຜົ່າ, ໜຶ່ງ ຂະເໝນຖິ່ນໄທ, ສອງ ກຸຍ, ສາມ ກະໂຊ້, ສີ່ ບຣູ, ຫ້າ ຢັດກູ, ຫົກ ໄທໂຄລາດ, ເຈັດ ລາວ, ແປດ ໄທໂຍ້ຍ, ເກົ້າ ໄທຍໍ, 10 ກະເລີງ, 11 ໄທພວນ, 12 ພູໄທ, 13 ໄທແສກ. ຊຶ່ງຊົນເຜົ່າລາວ ມີຈຳນວນປະຊາກອນຫຼາຍທີ່ສຸດໃນເຂດພາກອີສານ, ຄິດເປັນ80% ຂອງຈຳນວນປະຊາກອນທັງເບິດຂອງພາກອີສານ. ຊຶ່ງຈັງຫວັດຮ້ອຍເອັດບ້ານເກີດຂອງຜົມນັ້ນ ມີແຕ່ຄົນລາວອ້ອຍຕ້ອຍ, ແລ້ວຜົມກໍມີຄວາມຄິດວ່າ ມາຢ້ຽມເຢືອນ ມາທ່ຽວປະເທດລາວເບິ່ງຈັກເທື່ອ. ພໍໄດ້ມີໂອກາດມາຢຽບປະເທດລາວເທື່ອແລກ, ຜົມກໍຮູ້ສຶກໄດ້ເຖິງຄວາມເປັນກັນເອງຂອງພີ່ນ້ອງຊາວລາວ, ຮູ້ສຶກເໝືອນວ່າໝ່ອງນີ້ບໍ່ຕ່າງຈາກບ້ານເຈົ້າຂອງ, ເວົ້າພາສາດຽວກັນ, ເວົ້າກັບເຂົາຮູ້ເລື່ອງ, ມີບຸນງານປະເພນີ ຮີດ 12 ຄອງ 14 ຄືກັນ, ຊຶ່ງເຮັດໃຫ້ຜົມປະທັບໃຈ ແລະ ຮູ້ສຶກອົບອຸ່ນທຸກຄັ້ງທີ່ໄດ້ມາເຢືອນເມືອງລາວ. ດິນແດນແຫ່ງນີ້ ຄັ້ງໜຶ່ງໃນອະດີດ 500 ກວ່າປີກ່ອນ ເປັນດິນແດນທີ່ບັນພະບຸລຸດຄົນອີສານຕ້ອງຈາກບ້ານເກີດເມືອງນອນຂອງເຈົ້າຂອງມາ ໂດຍທີ່ບໍ່ມີມື້ຊິໄດ້ຫວນກັບ. ບໍ່ຮູ້ວ່າຄົນທາງນັ້ນຊິເປັນຈັ່ງໃດ, ຍາດພີ່ນ້ອງຊິສຸກສຳບາຍດີບໍ່, ແຜ່ນດິນບ້ານເກີດຊິເປັນຈັ່ງໃດ. ຜົມມາຢຽບປະເທດລາວເທື່ອແລກ, ຜົມຄິດໃນໃຈວ່າ ນີ້ບໍ ແຜ່ນດິນທີ່ປູ່ຍ່າຕາຍາຍຂອງເຮົາເວົ້າສູ່ຟັງ ທີ່ເປັນບ້ານເກີດເມືອງນອນຂອງເພິ່ນ. ຖ້າປູ່ກັບຍ່າຜົມຍັງມີຊີວິດຢູ່, ເພິ່ນຄືຊິດີໃຈຫຼາຍ ວ່າມື້ນີ້ຫຼານຊາຍໄດ້ມາຢ້ຽມມາຢາມ, ມາເບິ່ງແຜ່ນດິນບັນພະບຸລຸດ. ປູ່ກັບຍ່າຜົມ ເພິ່ນຢາກຮູ້ວ່າຕອນນີ້ເມືອງລາວເປັນຈັ່ງໃດແດ່, ເຂົາດຳເນີນຊີວິດກັນແບບໃດ, ເຂົາສຸກສຳບາຍດີບໍ່ ຫຼື ເຂົາທຸກຍາກໝ່ອງໃດບໍ່? ເພາະຄົນທີ່ຈາກມານັ້ນ ບໍ່ມີໂອກາດທີ່ຊິໄດ້ມາຢ້ຽມມາຢາມມາຖາມຂ່າວດ້ວຍໂຕເອງ, ເພາະເພິ່ນຕາຍຈາກຜົມໄປເສຍແລ້ວ. ຜົມມາປະເທດລາວເທື່ອນີ້ເປັນເທື່ອທີສາມແລ້ວຄັບ.